ສະບາຍດີຍາມແລງເນາະພີ່ນ້ອງເນາະ. ສະຫວັດດີຈ້າ ສະບາຍດີ. ຄົນເຮັດແປງເປັດພີ່ນ້ອງ ແປງເປັດເດີຈ້າ. ຜູ້ໃດວ່າງມາເດີ. ບໍ່ໄດ້ ມີເທົ່ານີ້ໄດ໋. ກິນຢູ່ໄຮ່ຢູ່ນາພີ່ນ້ອງ ມີແຕ່ອ້າຍໃຫຍ່ເຈ້ໃຫຍ່ໃຈດີມາມື້ນີ້ນະ. ເອື້ອຍຂ້ອຍກໍໃຈດີໃຈດີ ໄດ້ຂ້າເປັດໃຫ້ກິນ ເຈົ້າພາບໃຫຍ່ເດ້. ຜູ້ ມີແຕ່ແມ່ຄົວຜູ້. ກິນໂລດແມ່ຄົວເອີຍ. ບໍ່ ບໍ່ ບໍ່. ເຈ້ໃຫຍ່ໃຈດີມອບເບຍລັງໜຶ່ງໄດ໋ມື້ນີ້ໄດ໋ ລັງທີສອງໃກ້ເຂົ້າຊິມາແລ້ວເດີພີ່ນ້ອງເດີ. ລັງທີສອງກໍໃກ້ແລ້ວ. ສວນຜັກກັນຫຼາຍໆ ຜູ້ ປາດ ໂອ້ໂຫ ໂອ້ໂຫ ລຸງເງິນ ໂອ້ ສວນຜັກກະຄວາມມັນງາມພີ່ນ້ອງ. ເຈ້ໃຫຍ່ໃຈດີເພິ່ນເຮັດ ປາດໂຕ ກະເສດຕະກອນພີ່ນ້ອງເອີຍ ກະເສດຕະກອນຂອງເພິ່ນນະຫຼາຍຂະໜາດເລີຍ. ຜັກເພິ່ນກໍຫຼາຍໆ ງາມໆ ກິນໄດ້ ຜັກປອດສານພິດເດີພີ່ນ້ອງ ໃຜຢາກໄດ້ສັ່ງໄດ້ເດີຈ້າ. ຄືມີສອງຖ້ວຍ ໂລລະ 10,000 ກີບພີ່ນ້ອງ. ເຂົາບອກໃຫ້ກັນລົມຈະກັນກັນຖ້ວຍດຽວ ຖ້ວຍດຽວຕິ. ໂລລະ 10,000 ໃຜຢາກໄດ້ປະກາດສັ່ງໄດ້ເດີ. ໜ້າເຈ້ໝອນ ໜ້າເຈ້ໝອນ ມັນລົງຂະໜາດນັ້ນເລີຍບໍ່? ໜ້າເຈ້ໝອນ ຜັກກາດ ຜັກກາດ ຜັກບົ່ວ ຜັກສ່ຽນ ມາເດີຈ້າ. ເອື້ອຍຂ້ອຍລະຊິລົ້ມແບ້ໃຫ້ຂ້ອຍກິນພ້ອມໄດ໋ມື້ນີ້ພີ່ນ້ອງເອີຍ. ແຕ່ຢູ່ໄທຮ້ອງແພະເດີຈ້າ ບໍ່ແມ່ນແບ້ເດີ. ແຖວອີສານລະຮ້ອງແບ້. ເພິ່ນໃຈດີໃດ໋ ເພິ່ນນັ້ນຂ້າເປັດໃຫ້ກິນພ້ອມນີ້. ມາ ມາເດ້ ເຈ້ໃຫຍ່ໃຈດີຜູ້ນີ້ກະບໍ່ແມ່ນຊິທຳມະດາເດ້ ເຈ້ໃຫຍ່ນີ້ໃດ໋ ເພິ່ນໄດ້ເຂົ້າຫຼາຍເດ້ ເຂົ້າຫຼາຍເດ້. ບໍ່ແລ້ວ ເພິ່ນໄດ້ເຂົ້າຫຼາຍເດ້ ເພິ່ນໄດ້ເຂົ້າ 200 ປາຍ ເພິ່ນເວົ້ານະ ເພິ່ນວ່າຊິເອົາເບຍໃຫ້ລັງໜຶ່ງໄດ໋ມື້ນີ້ໃດ໋ ເພິ່ນວ່າ ເຈ້ໂນນເຮົານີ້ຊິເອົາເບຍໃຫ້ລັງໜຶ່ງ ເພິ່ນວ່ານະ ສະຫຼຸບນາ ເພິ່ນວ່າ ສະຫຼຸບນາແລ້ວເຂົ້າ ເພິ່ນວ່າ ລອບສອງເທື່ອໄດ໋ ສະຫຼຸບນາເດີນີ້ເດີ ສະຫຼຸບນານີ້ລອບສອງໄດ໋ ເພິ່ນວ່າ ເຈ້ໃຫຍ່ຂ້ອຍເພິ່ນຍັງບໍ່ໄດ້ສະຫຼຸບເດ້ ເພິ່ນກໍເລີຍວ່າຫາຄົນມາສະຫຼຸບອີກ ເພິ່ນວ່າ ຕ້ອນຮັບນ້ອງໄພມາແຕ່ຕາແຄ. ນ້ອງໄພເຮົາຊິອອກຈັກລັງເດ້ມື້ນີ້ເນາະນະ. ພູດມາແລ້ວ ນ້ອງໄພເອົາແລ້ວ. ບໍ່ ນ້ອງໄພເຮົາມາແຕ່ຕາແຄ ຫາກໍໄດ້ລັງໜຶ່ງບໍ່ ນ້ອງໄພຂ້ອຍນະບໍ່? ໂອ້ ລັງໜຶ່ງກະບໍ່ສົມມາພາຄວນປານໃດແຫຼະເນາະເຮີ້ຍ ມັນຜະລິດແຕ່ລ້າງຄໍໜ້ອຍໜຶ່ງໄດ໋. ເບຍເພິ່ນນີ້ຊິລ້າງລົດ ເພິ່ນເວົ້ານະ ນີ້ໆ.